ວິຖີຊີວິດຄົນລາວ ຊົມທຳນຽມວັດທະນະທຳ. ສະບາຍດີພີ່ນ້ອງ ພໍ້ກັນຄືເກົ່າເດີ. ສຳລັບຄລິບບຸນຊ່ວງເຮືອເມືອງໄຊເສດຖາ ຍັງບໍ່ທັນໄດ້ໝົດເດີ. ອັນນີ້ເປັນ EP ທີ 2 EP ທີ 2 ກະຂ້ອຍຊິໃຫ້ທຸກຄົນໄດ້ເບິ່ງໂສມໜ້າຂອງທີມທີ່ໄດ້ແຊ້ມ ບໍ່ວ່າຈະເປັນປະເພດ 22 ສີພາຍຊາຍ ຫຼືວ່າ 12 ສີພາຍຊາຍ ແລະກະ 8 ສີພາຍຍິງ ວ່າສຳລັບປີ 2025 ນີ້ ທີມໃດເພິ່ນໄດ້ແຊ້ມ. ບາງຄົນກະຊິໄດ້ຮູ້ນຳແຫຼະເນາະວ່າທີມໃດໄດ້ແຊ້ມ ເພາະວ່າຫຼາຍຄົນກະຄືຊິໄດ້ເຂົ້າມາເບິ່ງເນາະ ມາຮ່ວມຊົມຮ່ວມເຊຍ ກະຊິຮູ້ວ່າ ທີມໃດໄດ້ທີ 1 ທີ 2. ແຕ່ກະຍັງມີຫຼາຍຄົນເນາະ ຂ້ອຍເອງກະເຊື່ອວ່າຍັງມີຫຼາຍຄົນໄປຫຼິ້ນບຸນຊ່ວງເຮືອ ແຕ່ບໍ່ເຫັນເຮືອກະມີເນາະ ເນາະ ບໍ່ເຫັນຮອດເຮືອ. ຢ່າຊິໄປເວົ້າເລື່ອງວ່າຜູ້ໃດໄດ້ແຊ້ມ ໄດ້ທີ 1 ທີ 2 ຂະໜາດເຮືອນີ້ຍັງບໍ່ເຫັນຊ້ຳນະ ເນາະ ກະຊິເຫັນ ເຫັນແຕ່ອັນອື່ນພຸ້ນວ່າ. ສະນັ້ນຄລິບນີ້ຂ້ອຍກະເລີຍຊິເອົາພາບບັນຍາກາດຂອງການໄດ້ແຊ້ມນີ້ມາໃຫ້ທຸກຄົນໄດ້ເບິ່ງກັນ. ສຳລັບເຮືອ 22 ສີພາຍ ແຊ້ມສຳລັບປີ 2025 ປີນີ້ ແມ່ນໄດ້ແກ່ໂຕແທນມາຈາກເມືອງສາມັກຄີໄຊ ທັອບ 99 ຫຼືວ່າຊື່ເຮືອເພິ່ນແມ່ນເຈົ້າແມ່ທອງດຳ ຮັບຂັນໜຶ່ງໜ່ວຍ ພ້ອມເງິນສົດ 9 ລ້ານກີບ ແລະ ທີສອງ ແມ່ນເຮືອພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ຮັບເງິນສົດ 6 ລ້ານກີບ. ສຳລັບທີສາມແມ່ນເຮືອບ້ານແກ້ງໃຫຍ່ ອັນນີ້ແມ່ນປະເພດເຮືອ 22 ສີພາຍຊາຍເດີ. ຕໍ່ໄປແມ່ນປະເພດ 12 ສີພາຍຊາຍ. ສຳລັບເຮືອ 12 ສີພາຍຊາຍ ມີຢູ່ສອງປະເພດນະ. ປະເພດທີໜຶ່ງແມ່ນເຮືອ 12 ສີພາຍຊາຍປະເພນີ ແລະກະປະເພດທີສອງນີ້ແມ່ນເຮືອ 12 ສີພາຍຊາຍ ເຮືອດັດແປງ ຫຼືວ່າເຮືອສູດ. ສຳລັບເຮືອປະເພນີ 12 ສີພາຍຊາຍ ທີໜຶ່ງ ໄດ້ແກ່ເຮືອທິດວາລິນ ໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນສົດ 5 ລ້ານກີບ. ທີສອງ ແມ່ນເຮືອຊາວໜຸ່ມເມືອງໄຊເສດຖາ ແລະ ທີສາມ ແມ່ນເຮືອຈາກບ້ານໂສກຄຳ. ແລະ ສຳລັບເຮືອປະເພດ 12 ສີພາຍຊາຍ ເຮືອດັດແປງ ຫຼືວ່າເຮືອສູດ ທີໜຶ່ງໄດ້ແກ່ເຮືອເທບອິນຊີ ໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນສົດ 5 ລ້ານກີບ. ທີສອງ ແມ່ນເຮືອ MK ນຳໂຊກ ໄດ້ຮັບ 3 ລ້ານ 5 ແສນກີບ. ທີສາມ ແມ່ນເຮືອບ້ານດອນສິມ ໄດ້ຮັບ 1 ລ້ານກີບ. ອັນນີ້ແມ່ນປະເພດ 12 ສີພາຍຊາຍ ແລະ ປະເພດສຸດທ້າຍ ນັ້ນກໍຄືປະເພດເຮືອ 8 ສີພາຍຍິງ. ທີໜຶ່ງ ແມ່ນເຮືອບ້ານຝັ່ງແດງ ຮັບຂັນໜຶ່ງໜ່ວຍ ພ້ອມເງິນສົດ 6 ລ້ານກີບ. ທີສອງ ເຮືອບ້ານຊາຍ ໄດ້ຮັບເງິນສົດ 3 ລ້ານ 5 ແສນກີບ ແລະ ທີສາມ ເຮືອພວງໃຫຍ່ສອງອ້າຍນ້ອງ ໄດ້ຮັບ 1 ລ້ານກີບ. ອັນນີ້ກໍຄືໂສມໜ້າສຳລັບທີມທີ່ໄດ້ຮັບຂອງຂວັນລາງວັນ ມີຢູ່ສາມປະເພດ ເຮືອ 22 ສີພາຍ, ເຮືອ 12 ສີພາຍ ແລະ ເຮືອ 8 ສີພາຍຍິງ. ທາງຂ້ອຍເອງກະໄດ້ນຳເອົາພາບບັນຍາກາດມາໃຫ້ທຸກຄົນໄດ້ເບິ່ງຜ່ານທາງຊ່ອງຂອງຂ້ອຍ ນັ້ນກໍຄືຫັດພາເບິ່ງ. ສະນັ້ນ ຜູ້ໃດທີ່ກຳລັງເບິ່ງຄລິບກັນຢູ່ ຢ່າລືມກົດໄລກົດແຊໃຫ້ກັນແດ່ເດີພີ່ນ້ອງເນາະ ແລ້ວກໍກົດຕິດຕາມພ້ອມເດີ ເພື່ອວ່າຊິໄດ້ເຫັນຄລິບໃໝ່ໆທີ່ຂ້ອຍຈະລົງຢູ່ໃນຊ່ອງຂອງຂ້ອຍນະ ຝາກໆກັນໄວ້. ແຕ່ສຳລັບຄລິບນີ້ ງານບຸນຊ່ວງເຮືອເມືອງໄຊເສດຖາ ກະຊິໄດ້ສິ້ນສຸດພຽງສ່ຳນີ້ເດີ. ສຳລັບມື້ນີ້ ບາຍບາຍ.